ສະບາຍດີທ່ານຜູ້ຊົມ, ຕອນນີ້ເຮົາຢູ່ທີ່ເມືອງພີນ ເຊທະໝວກເນາະ. ຕອນນີ້ນະ ຝົນຕົກຜ່ານໄປປະມານ 2 ຊົ່ວໂມງທີ່ແລ້ວຫັ້ນແຫຼະ. ຕອນນີ້ນະ ນ້ຳຖ້ວມ ຖ້ວມໝົດເລີຍ ຖ້ວມມາທາງເຂດເຊທະໝວກ. ດຽວເຮົາຊິພາໄປເບິ່ງທາງໜ້າອີກ. ແຖວລຸ່ມຕ່ຳນີ້ຖືວ່າຖ້ວມໝົດເລີຍ, ທາງພຸ້ນກໍແມ່ນເບິດເລີຍ. ແຕ່ວ່າເຮົາບໍ່ໄດ້ເອົາໂດຣນມາຖ່າຍ, ຢ້ານຝົນຕົກແລ້ວຢ້ານທຳ ຢ້ານປຽກ. ຕອນນີ້ເຮົາຂີ່ລົດຈັກ ຂີ່ມໍໄຊມາເລີຍທຸກຄົນ. ທາງພຸ້ນສັງເກດເບິ່ງເດີ ທາງພຸ້ນນີ້ເປັນໂກດັງລົດຫຍັງກໍຖ້ວມເບິດເລີຍ. ດຽວຊິໄປຖ່າຍເບິ່ງ. ທາງພີ້ມິດເລີຍ ເຫຼືອແຕ່ຫຼັງຄາໜ້ອຍໜຶ່ງ. ຄືອັນນີ້ ຫຼັກໄຟຟ້າເກືອບມິດ. ອັນນີ້ມັນເປັນເຊທະໝວກ. ໂອ້ ນ້ຳ ບ້ານທາງພຸ້ນກໍໜ້າຈະຖ້ວມເບິດເລີຍ, ທາງພຸ້ນກໍມິດຫຼັງຄາຄືກັນ. ມີໂອກາດທີ່ມັນຈະປິວໄປເນາະ. ໂຕສາຍເຊແທ້ໆນະ ມັນຈະເປັນອ້ອມມາທາງນີ້ນະ. ອັນນີ້ກໍເປັນເຮືອນຄົນທີ່ເຮົາເຫັນນີ້. ອັນນີ້ຢູ່ຫົວຂົວເຊທະໝວກນະ. ທີ່ຈິງນີ້ມັນສູງເດ້ ແຕ່ວ່າລະດັບນ້ຳມັນຂຶ້ນມາສູງແຮງອີ່ຫຼີ. ຈົນອີກໜ້ອຍໜຶ່ງ ຄັນວ່າຕົກມື້ແລງ ຄາດວ່າໜ້າຈະຂຶ້ນພຽງກ້ອງຂົວ. ຄັນພຽງກ້ອງຂົວນີ້ບໍ່ແມ່ນທຳມະດາລະ ລະດັບນ້ຳນະ. ບາງເທື່ອກໍອາດຈະບໍ່ຂຶ້ນ ແຕ່ວ່ານ້ຳນີ້ນ້ຳໄຫຼຊ່ຽວແຮງຢູ່. ສັງເກດເບິ່ງ ອັນນີ້ຄືຈຸດທີ່ເຮົາເຫັນນີ້ນະ ຄືຈຸດກາງສາຍແມ່ນ້ຳເຊເລີຍເດ້ ທາງພີ້ນະ. ຖືວ່າຖ້ວມໜັກ ເຮືອນຫຼັງນີ້ກໍຄືຊິຢູ່ບໍ່ໄດ້ເລີຍນະ ຖືວ່າໜັກໜາແຮງ. ອັນນີ້ຍັງບໍ່ທັນໄດ້ຂຶ້ນໄປທາງເມືອງພີນ ແຕ່ວ່າຄາດວ່າໜ້າຈະຖ້ວມບໍລິເວນຫຼາຍ. ເຮົາກໍມົວແຕ່ນອນນະ ຝົນຕົກມັນນອນຫຼັບຄັກເດ້. ກໍເປັນທາງທິດໃຕ້ຂອງແມ່ນ້ຳເຊ ເຊທະໝວກ. ອັນນີ້ກໍຖ້ວມໜັກ. ດຽວຈະພາພີ່ນ້ອງລຽບເບິ່ງຫຼາຍໆບ່ອນຢູ່. ອັນນີ້ກໍຕຶກຈະດົງ ປາກໍໜ້າຈະຂຶ້ນຫຼາຍຢູ່ແຫຼະຕອນນີ້ນະ. ໂອ້ ຖືວ່າຖ້ວມໜັກແຮງ ແຕ່ວ່າລະດັບນ້ຳມັນລົງແລ້ວເດ້ ຄືຕອນນີ້ນະ. ຄືຕອນມື້ເຊົ້ານີ້ໜ້າຈະຂຶ້ນສູງກວ່ານີ້. ໂອ້ ຖືວ່າຄົນມາເບິ່ງນ້ຳຂຶ້ນນີ້ຫຼາຍອີ່ຫຼີນະ. ອັນນີ້ເປັນຈຸດທີ່ເຂົາເຈົ້າຕຶກສະດຸ້ງ ແຕ່ວ່າທາງພຸ້ນ ທາງແຄມທາງພຸ້ນມັນໜ້າຈະຖ້ວມເດ້ ໜ້າຈະຖ້ວມເດ້. ອັນນີ້ເປັນຊົນລະປະທານ ອັນໂຕຫໍຄອຍກໍຖືວ່ານ້ຳຖ້ວມມາແລ້ວ ມັນມີຮ້ານອາຫານຢູ່ທາງພຸ້ນ ກໍຊິພາໄປເບິ່ງທາງໜ້າ. ຖືວ່າປີນີ້ນ້ຳຖ້ວມຖືວ່າໜັກແຮງອີ່ຫຼີເດ້ ຖືວ່າໜັກແຮງ ຖ້ວມເບິດເລີຍ ເຂດໃດທີ່ລຸ່ມຕ່ຳນະ. ດຽວຈະພາໄປເບິ່ງທາງໜ້າອີກ ຫຼັກເສົາໄຟທາງພຸ້ນກໍຈົນຢາກມິດພຸ້ນແຫຼະ ທາງແຈທາງພຸ້ນ. ບາງເທື່ອອາດຈະມິດແລ້ວ ເຮົາໜ້າຈະແນມບໍ່ເຫັນແລ້ວລະ. ນີ້ເດ້ ທາງພີ້ກໍຊິມີຄົນສອນປາ ແລ້ວກັບຫາເກັບຈິລໍ ຈິໂປ້ມ ຕົວຈິໂປ້ມ ຖ້ວມໝົດເລີຍ. ມີພື້ນທີ່ ຮ້ານອາຫານທາງໜ້າເພິ່ນກໍຖ້ວມ ຖືວ່າໄປບໍ່ໄດ້ແລ້ວລະ. ປາ ອັນນີ້ຢູ່ເມືອງພີນເດີພີ່ນ້ອງເອີຍ ຢູ່ເມືອງພີນ. ລະຝັ່ງກໍເລີ່ມເຊາະລົງໄປລະ ເລີ່ມຊິເຊາະເຈື່ອນ. ໂອ້ ເຮົາມາຢືນຢູ່ໃນນີ້ກໍເປັນຕາຢ້ານເດີ. ແຕ່ມັນຊິເຊາະຊິເຈື່ອນບໍ່ໄດ້ ຕາຍເລີຍ ສຽວອີ່ຫຼີເດີທຸກຄົນເດີ. ບ່ອນເຮົາຢູ່ນີ້ກໍສົ່ງອອກໄປ ຫ້ອງນ້ຳທາງຝັ່ງພຸ້ນນີ້ເຈື່ອນເລີຍວະ ຖະຫຼົ່ມອອກໄປເລີຍຫ້ອງນ້ຳ. ສາຍຫ້ວຍສາຍເຊ ຖືວ່ານ້ຳໄຫຼແຮງອີ່ຫຼີ ຊ່ຽວແຮງອີ່ຫຼີນ້ຳນີ້. ຝົນຕົກນີ້ຕົກແທ້ຕົກວ່າ ຕົກເບິດມື້ເບິດເວັນເລີຍເດ້ທຸກຄົນເອີຍ. ເຮົາກໍບໍ່ໄດ້ໄປ ມີແຕ່ນອນກັບນອນ ຝົນຕົກນະ ໄປໃສບໍ່ໄດ້. ລົດກໍອອກຈາກເຮືອນບໍ່ໄດ້ ລົດຍົນກໍອອກບໍ່ໄດ້ ເນື່ອງຈາກນ້ຳມັນຖ້ວມແດ່ ແລ້ວບາດນີ້ລົດມັນຄາ ລະບົບໂຟວິວມັນເພເດ້. ເຮົາກໍບໍ່ຊ່າງຊິວ່າຄືກັນ ໄປບໍ່ໄດ້ ເອົາລົດມໍໄຊອອກມາ ຝົນມັນຕົກແຮງ ກໍເລີຍກັບຄືນອີກຫັ້ນນະ. ຄິດວ່າຕາມທີ່ເຮົາ ປະສົບການຂອງເຮົາໃນມື້ແລງນີ້ ຝົນໜ້າຈະມາ ໜ້າຈະແຮງ ນ້ຳ ລະດັບນ້ຳໜ້າຈະຂຶ້ນ. ແຕ່ວ່າຢູ່ທາງຊັນເປເປີ ໄດ້ຂ່າວວ່ານ້ຳຖ້ວມບໍ ນ້ຳຖ້ວມຈາກເຊບັ້ງຫຽງເດ້ ອັດຂຶ້ນມາ ຖືວ່າໜັກໜ່ວງພໍສົມຄວນຢູ່. ອັນບ່ອນເຮົາຢືນນີ້ກໍຢືນດົນຫຼາຍກໍບໍ່ໄດ້ເດ້ ດຽວມັນຊິຄຶ້ມ. ອັນນີ້ນະເປັນທີ່ດິນຂອງເຮົາແທ້ ໂຕນີ້ນະ. ເບິ່ງເດີ ນ້ຳມັນຂຶ້ນນະ ຂຶ້ນຈົນຮອດພີ້ ໂຕມື້ເຊົ້ານີ້ນະ ຮອດພີ້ ເຂດຂອງນ້ຳ ເຫັນບໍ່? ນ້ຳຂຶ້ນຮອດພີ້ ຈົນຊິຮອດຕົ້ນອັນນີ້. ປາຫຼາຍໆເດ້ ແຖວໆນີ້ ປາໂຄດຫຼາຍເລີຍ ບຸຍໄປບຸຍໄປຢູ່ ຢູ່ນີ້ນະ. ຈັກໜ້ອຍພວກເຮົາກໍຊິໄດ້ຫາປັກເບັດເດ້ ເອົາຂຽດ ຫຼືວ່າເອົາໄສ້ເດືອນມາ ພວກປາຊ່ອນ ພວກປາຄໍ່ ພວກປາດຸກ ແຖວໆນີ້ນະ ຫຼາຍແຮງ. ນ້ຳມັນຂຶ້ນສູງ. ທີ່ດິນເຮົາ ນ້ຳກິນໄປເຄິ່ງໜຶ່ງ ຄັນຍາມນີ້ ລະດູນີ້ນະ. ຄັນວ່າພວກເຮົາຊິເຮັດແບບປະເພດກັນ ເຮັດເປັນພື້ນໄມ້ໄປເລີຍກໍໄດ້ ແຕ່ວ່າພວກເຮົາຕ້ອງເຮັດສູງ ສູງກວ່າພວກຫຼັກອັນນີ້ ສູງກວ່າຫຼັກອັນນັ້ນ ເພາະວ່າໂອກາດນ້ຳຈະຖ້ວມສູງ ຄ່ອນຂ້າງຈະສູງແຖວໆນີ້. ປ້າ ດົນແລ້ວບໍ່ໄດ້ຖ່າຍຄລິບວິດີໂອນະ. ໂຄດຈະດີເລີຍ ຕົກກໍຕົກຫຼາຍໂພດ ຝົນຕົກກໍຕົກເບິດມື້ເບິດຄືນ.